ສະບາຍດີເນາະ, ມື້ນີ້ເຮົາຊິມາແນະນຳໃຫ້ຮູ້ຈັກກ່ຽວກັບເຄື່ອງ GNSS RTK ເນາະ. ລຸ້ນທີ່ເຮົາຈະແນະນຳມື້ນີ້ເນາະ ຈະເປັນເຄື່ອງຍີ່ຫໍ້ CHC ໂມເດວ iBase ເນາະ, ຕົວນີ້ເປັນ iBase ຕົວນີ້ i76 ເນາະ. ເຊິ່ງໃນຊຸດຕົວເຄື່ອງເນາະ ແມ່ນວ່າແບ່ງໜ້າທີ່ທີ່ຊັດເຈນ ກໍຄືຕົວ Base ເຮັດໜ້າທີ່ເປັນຕົວປ່ອຍສັນຍານເນາະ, ຕົວນີ້ເຮັດໜ້າທີ່ຕັ້ງໃສ່ໝຸດ BM ແລ້ວກໍປ່ອຍສັນຍານອອກຜ່ານຕົວແຝງໜວດເຣດິໂອເນາະ. ເຊິ່ງຕົວນີ້ເນາະ ຈະປ່ອຍສັນຍານອອກໄດ້ໄກສຸດແມ່ນ 9 ກິໂລແມັດເນາະ, ອີງຕາມສະພາບແວດລ້ອມ ຫຼືວ່າພູມສັນຖານເນາະ. ຄັນຖ້າຫາກວ່າຕັ້ງຢູ່ໃນຕົວເມືອງເນາະ ມີຕຶກອາຄານກັ້ນບັງຫຼາຍ ຫຼືວ່າຢູ່ໃນພູເນາະ ສັນຍານມັນກໍຈະສົ່ງໄດ້ໄລຍະທີ່ໄກລົງມາກວ່າເກົ່າເນາະ. ຄັນຖ້າຫາກເຮົາຕັ້ງຢູ່ຈຸດເປີດແປນ ຫຼື ໂນນສູງເນາະ ຕົວນີ້ກໍຈະສົ່ງສັນຍານໄດ້ໄກເນາະ. ເຊິ່ງການໃຊ້ງານກໍຄື ຖ້າທຽບໃສ່ເຄື່ອງ RTK ທີ່ເປັນເບສລຸ້ນເກົ່າໆເນາະ ມັນຈະມີອີກຂາກ້ອງອີກຊຸດໜຶ່ງ ຄືເປັນຊຸດ external radio ເນາະ, ຈະມີຕົວໜ່ວຍ external ມີຂາກ້ອງ ມີແຝງ ແລ້ວກໍມີໝໍ້ໄຟເນາະ. ແຕ່ວ່າເຄື່ອງ RTK ລຸ້ນ iBase ເນາະ ປັດຈຸບັນນີ້ເນາະ ເອີ້ນວ່າເຂົາຜະລິດໃຫ້ທຸກຢ່າງມັນ built in ຢູ່ບ່ອນດຽວກັນ ກໍຄືເຮັດແບັດເຕີຣີໃຫ້ໃຫຍ່ຂຶ້ນເນາະ, ແບັດເຕີຣີໃຫຍ່ຂຶ້ນ ກຳລັງໄຟແຮງຂຶ້ນ ສາມາດສົ່ງໄດ້ໄກຂຶ້ນ ໂດຍທີ່ບໍ່ຈຳເປັນຕ້ອງເພິ່ງຊຸດ external radio ເນາະ, ກໍສາມາດເຮັດວຽກໄດ້ຄອບຄຸມໃນລັດສະໝີກວ້າງແລ້ວເນາະ. ເອີ້ນວ່າເຂົາພະຍາຍາມພັດທະນາທຸກຢ່າງໃຫ້ທັນສະໄໝ ໃຫ້ເຮັດວຽກໄດ້ສະດວກສະບາຍຍິ່ງຂຶ້ນເນາະ. ກໍຄືອົງປະກອບກໍຈະມີໃນຊຸດເບສ ກໍຄືມີຕົວໜວດເຣດິໂອເນາະ, ແລ້ວກໍມີຕົວໜ່ວຍຣີຊີເວີເນາະ, ໜ່ວຍຣີຊີເວີກໍຄືຫົວ iBase ເນາະ. ໃນຫົວ iBase ຈະມີຊ່ອງໃສ່ແບັດເຕີຣີຢູ່ສອງກ້ອນເນາະ, ກໍຄືກ້ອນ A ກ້ອນ B ເນາະ, ສາມາດເປີດຝາເບິ່ງໄດ້ເນາະ, ແຕ່ອັນນີ້ເຮົາປະກອບແລ້ວເນາະ. ແລ້ວກໍມີຖານວັດຄວາມສູງ, ເວລາເຮົາຕັ້ງໃສ່ໝຸດ BM ເຮົາແທກຄວາມສູງຂອງກ້ອງແມ່ນແທກຂຶ້ນມາໃສ່ນີ້ເນາະ. ແລ້ວກໍຕົວນີ້ເປັນຕົວຂະຫຍາຍຄວາມສູງເນາະ, ຂະຫຍາຍຄວາມສູງວ່າເຮົາຕ້ອງຕັ້ງໃຫ້ຕົວນີ້ສູງຂຶ້ນ ເພື່ອການຮັບສັນຍານດາວທຽມທີ່ດີຂຶ້ນ ແລ້ວກໍເພື່ອການກະຈາຍສັນຍານທີ່ໄດ້ໄກຂຶ້ນ, ກໍຄືຕົວນີ້ເປັນຕົວຂະຫຍາຍຄວາມສູງເນາະ. ແລ້ວກໍຕົວນີ້ເປັນຕົວ Tribret ເນາະ, ຕົວຖານນຳທ່ຽງເນາະ. ຖານນຳທ່ຽງຈະໃຫ້ມາເປັນໂມເດວໃໝ່ເນາະ, ໂມເດວໃໝ່ກໍຄືເຂົາຈະເຮັດຕົວຂໍ້ຕົວນີ້ຍາວຂຶ້ນເນາະ, ໜ້າຕາກໍຈະລຽບຫຼູເນາະ, ລຽບຫຼູ ລຽບງ່າຍເນາະ, ເຮົາສາມາດເບິ່ງວ່າຕົວຜິວຈະບໍ່ຂລຸຂະຄືລຸ້ນໂມເດວເກົ່າໆເນາະ, ລຽບງ່າຍ. ແລ້ວກໍມີຊຸດຂາຕັ້ງກ້ອງເນາະ, ຕົວອາລູມີນຽມເນາະ, ອາລູມີນຽມໄທພອດ. ຂາຕັ້ງກ້ອງມັນຈະເປັນເນື້ອອາລູມີນຽມເນາະ, ຈະເບົາເນາະ, ເປັນໂລເນາະ, ເໝາະສຳລັບສາຍສະໜາມ ເພາະວ່າເວລາເຮົາເດີນທາງສຳຫຼວດຢູ່ເຂດທີ່ທຸລະກັນດານ ເວລາເຮົາເຄື່ອນຍ້າຍຕ່າງໆ ມັນຈະເບົາເນາະ. ບາດນີ້ຕໍ່ໄປເນາະ ເຮົາມາເບິ່ງຕົວຊຸດຕົວໂລເວີເນາະ. ຕົວໂລເວີລຸ້ນທີ່ເຮົາເອົາມາແນະນຳມື້ນີ້ແມ່ນຈະເປັນລຸ້ນໂມເດວ i76 ເນາະ. i76 ຈະເປັນຕົວໂມເດວທີ່ເປັນຕົວຂະໜາດນ້ອຍເນາະ, ແຕ່ວ່າປະສິດທິພາບການໃຊ້ງານແມ່ນໄດ້ດີເນາະ, ແຕ່ວ່າເຂົາພະຍາຍາມເຮັດໃຫ້ຂະໜາດມັນນ້ອຍ ເພື່ອໃຫ້ຕອບໂຈດຕໍ່ງານສະໜາມ, ສາມາດພົກພາສະດວກ ແລ້ວກໍເບົາເນາະ, ສາມາດເຮັດວຽກຢູ່ພາກສະໜາມໄດ້ສະບາຍເນາະ. ບາດນີ້ເຮົາມາເບິ່ງຕົວ i76 ເນາະ. ຕົວ i76 ແມ່ນຕົວເຄື່ອງນີ້ຈະບໍ່ມີໜ້າຈໍເນາະ, ຕົວ i76 ເນາະ ຈະມີເປັນໄຟສະແດງຜົນແທນເນາະ, ບອກສະຖານະວ່າຟິກ ຫຼືບໍ່ຟິກ ຫຼືວ່າເປັນຈັ່ງໃດເນາະ, ຈະສະແດງໄຟຢູ່ນີ້. ແລ້ວກໍມີປຸ່ມກົດຢູ່ໜຶ່ງປຸ່ມ ກໍຄືປຸ່ມເປີດປິດເນາະ. ແລ້ວກໍຈະມີຕົວໜວດເຣດິໂອເນາະ, ຕົວໜວດເຣດິໂອ. ແລ້ວກໍມາດ້ານນີ້ເນາະ, ຕົວນີ້ເປັນຮູສຳລັບໂຫຼດຂໍ້ມູນ ຫຼືວ່າສາກແບັດເຕີຣີເນາະ, ໃຊ້ໄດ້ທັງສອງຢ່າງເນາະ, ທັງໂຫຼດຂໍ້ມູນ ແລະ ທັງສາກແບັດເຕີຣີ. ເປັນພອດ USB Type C ເນາະ, ເປັນພອດ USB Type C. ແລ້ວກະມາອີກດ້ານນີ້ເນາະ ຈະມີເປັນກ້ອງເນາະ, ກ້ອງຈະມີຢູ່ສອງເລນເນາະ, ເລນອັນດ້ານໜ້າກັບເລນດ້ານລຸ່ມເນາະ. ຕົວນີ້ແມ່ນຕົວກ້ອງນີ້ໃຊ້ສຳລັບໃນກໍລະນີເວລາເຮົາປັກຫຼັກໝາຍກໍ່ສ້າງ ຫຼືວ່າເຮົາໃຊ້ໃນ setting out ຕ່າງໆເນາະ. ເອີ້ນວ່າໃນກໍລະນີທີ່ເຮົາມີຄ່າພິກັດຢູ່ແລ້ວເນາະ ຫຼືວ່າເຮົາມີແບບແຜນຜັງຢູ່ແລ້ວ, ເວລາເຮົາໃຊ້ໃນການປັກຫຼັກໝາຍແຜນຜັງບໍ ຫຼືວ່າຊອກຫາຈຸດຫຼັກເຂດຕອນດິນ, ກວດກາເຂດແດນ ຫຼືວ່າປັກຫຼັກໝາຍກໍ່ສ້າງທາງ ຫຼືວ່າຈຸດທີ່ເຮົາມີພິກັດຕ່າງໆ ແລ້ວເຮົາຕ້ອງການນຳໄປເນາະ. ຖ້າເປັນໂມເດວເກົ່າໆເນາະ ມັນຈະບໍ່ມີຟັງຊັນຕົວນີ້ໃຫ້ໃຊ້ເນາະ, ເຊິ່ງເຮົາຕ້ອງໄດ້ອາໄສອ່ານຄ່າວ່າຈຸດທີ່ເຮົານຳໄປແມ່ນ ໄປຕາມແກນ N ແກນ E ໄປຕາມຈັ່ງໃດ. ແຕ່ເຄື່ອງລຸ້ນໃໝ່ດຽວນີ້ເນາະ ມັນມີກ້ອງເນາະ ເຮົາສາມາດເບິ່ງໄດ້ວ່າຈຸດທີ່ເຮົາຈະໄປມັນເຊິ່ງໃດ ໂດຍຄ້າຍໆກັບວ່າເຮົາມີພິກັດຢູ່ແລ້ວ ມັນຈະຊີ້ບອກເລີຍວ່າຈຸດທີ່ເຮົາຈະນຳໄປເຊິ່ງໃດ ເຮົາກໍສາມາດຈັບຕົວໂລເວີຂອງເຮົານຳໄປຫາ ໂດຍທີ່ເຮົາເບິ່ງຢູ່ທີ່ໜ້າຈໍນີ້ເລີຍວ່າຈຸດຢູ່ເຊິ່ງໃດເນາະ ສາມາດໄປວາງແລ້ວມັນຈະດັງຕິກໆໃຫ້ເລີຍເນາະ. ຟັງຊັນກ້ອງນີ້ເປັນຟັງຊັນທີ່ມາໃໝ່ເນາະ ເຊິ່ງໂມເດວທີ່ມີກ້ອງແບບນີ້ກໍຈະມີໂມເດວ i76 ນີ້ເນາະ ແລ້ວກໍມີ i89 ແລະ i93 ເນາະ ທີ່ມີກ້ອງເນາະ. ໂມເດວຕົວອື່ນໆຍັງບໍ່ມີເນາະ. ແລ້ວກໍອັນນີ້ເປັນຫຼັກໂປນ ຫຼັກໂປນກໍເປັນໂມເດວໃໝ່ເນາະ ເປັນໂມເດວທີ່ມີຖານນຳທ່ຽງ ມີເຂັມທິດໃຫ້ພ້ອມມາກັບຕົວເລີຍເນາະ. ແລ້ວກໍຈະມີເອີ້ນວ່າຖ້າເປັນໂມເດວເກົ່າເນາະ ຕົວນີ້ນີ້ຕ້ອງໄດ້ມີຕົວຫັນຄີບໃສ່ເນາະ ເພື່ອຈະເອົາຄອນໂທຣເລີມາຕິດຕັ້ງໃສ່ເນາະ ແຕ່ຕົວນີ້ມັນຈະຟິກມາກັບຕົວຫຼັກໂປນເລີຍເນາະ. ຕໍ່ໄປແມ່ນຕົວຄອນໂທຣເລີເນາະ ຕົວຄອນໂທຣເລີແມ່ນຈະເປັນໂມເດວ HCE 600 ເນາະ ເຊິ່ງພັດທະນາປັບປຸງຂຶ້ນມາ ກໍຄືຕົວເຄື່ອງຈະມີຂະໜາດບາງເບົາກວ່າເກົ່າເນາະ. ຄອນໂທຣເລີແມ່ນເປັນລະບົບ Android ເນາະ ເປັນລະບົບ Android ຄືກັນກັບໂທລະສັບມືຖືທີ່ເຮົາໃຊ້ເນາະ. ເຮົາສາມາດດາວໂຫຼດແອັບພລິເຄຊັນເພີ່ມເຕີມໄດ້ເນາະ ຊິເປັນແອັບ WhatsApp ບໍ WeChat Line Facebook ຫຼືໂປຣແກຣມຕ່າງໆທີ່ເຮົາຕ້ອງການໃຊ້ໃນໜ້າວຽກ ໂປຣແກຣມໂຊແຜນທີ່ ໂປຣແກຣມຄິດໄລ່ຕ່າງໆເນາະ ເຮົາສາມາດໂຫຼດເພີ່ມເຕີມໄດ້ເນາະ. ເຊິ່ງຕົວແອັບພລິເຄຊັນທີ່ໃຊ້ສຳລັບຕົວ RTK ກໍມີຢູ່ແລ້ວເນາະ ເປັນແອັບພລິເຄຊັນທີ່ຕິດຕັ້ງມານຳ ກໍເປັນແອັບພລິເຄຊັນ Landstar ເວີຊັນ 8 ເນາະ ຕົວລ່າສຸດເນາະ ອັບເດດລ່າສຸດ. ແລ້ວກະເຄື່ອງທີ່ຈາກເຮົາທຸກໆເຄື່ອງແມ່ນຈະລົງໄລເຊັນເປັນຕົວຖາວອນເນາະ ກໍເອີ້ນວ່າແອັບເນາະ ຈະລົງທະບຽນເປັນລິຂະສິດຖາວອນ ບໍ່ຈຳກັດອາຍຸເນາະ ສາມາດນຳໃຊ້ໄດ້ຕະຫຼອດເນາະ ແລ້ວກໍສາມາດອັບເດດໄດ້ຕະຫຼອດເນາະ ບໍ່ຄືຈາກບາງແຫຼ່ງເນາະ ຈາກບາງແຫຼ່ງນີ້ຈະຈຳກັດອາຍຸ ບາງທີໃຊ້ໄປ 3 ເດືອນ ຕ້ອງໄດ້ຈ່າຍເພີ່ມເພື່ອຕໍ່ໄລເຊັນ ແຕ່ຈຸເຮົານີ້ໃຫ້ເປັນຕົວຖາວອນເລີຍເນາະ ບໍ່ຈຳກັດອາຍຸ ທຸກຢ່າງຢູ່ນີ້ຈະໃຫ້ເປັນຕົວຖາວອນເນາະ ທັງແອັບພລິເຄຊັນ ທັງຕົວໄລເຊັນຂອງຫົວຣີຊີເວີ ທັງເບສ ທັງໂລເວີເນາະ ທັງເບິດຈະເປັນຕົວຖາວອນທັງເບິດເນາະ ສາມາດອັບເດດໄດ້ຕະຫຼອດເນາະ. ກະຄ່າວໆກໍມີປະມານນີ້ເນາະ. ຄັນຖ້າຫາກທ່ານໃດສົນໃຈກ່ຽວກັບສິນຄ້າຂອງເຈົ້າເຮົາເນາະ ຫຼືວ່າສົນໃຈຢາກຮູ້ລາຍລະອຽດເພີ່ມເຕີມເນາະ ຢາກແລກປ່ຽນບົດຮຽນ ຫຼືວ່າສົນໃຈຝຶກອົບຮົມເນາະ ເຊິ່ງທາງເຮົາກໍໄດ້ມີບໍລິການຈັດຝຶກອົບຮົມໃຫ້ພ້ອມເນາະ. ກະຖ້າຫາກທ່ານໃດກໍຝາກກົດໄລກົດແຊເນາະ ຕິດຕາມເພຈເຮົາເອົາໄວ້ເນາະ ແລ້ວເຮົາຈະມີຂໍ້ມູນສາລະເດັດໆລົງອີກເນາະ ກະອາດຈະມີຄລິບວິດີໂອສອນວິທີການນຳໃຊ້ຫຍັງຕ່າງໆເນາະ. ກະຄ່າວໆກໍມີປະມານນີ້ເນາະ ຂໍຂອບໃຈເນາະ.